ທັກທາຍສະບາຍດີທຸກໆຄົນທີ່ເຂົ້າມາ ທຸກໆຄົນທີ່ເຂົ້າມາຕິດຕາມ ແລະ ເປັນກຳລັງໃຈໃຫ້ບ່າວແຫຼນະ. ມື້ນີ້ຕື່ນມາແຕ່ເດິກນະ ວ່າກຳລັງແຈ້ງ ບ່າວແຫຼກໍຊິໄປຫາໂຟມ ໂຟມນ້ຳຫວ່ານກ້ານະທຸກຄົນ. ຖ້າທີມງານເຮົາຊິພາໄປພູ ທີມງານໂທມາວ່າມື້ນີ້ຊິຂຶ້ນພູນະ. ມື້ນີ້ກໍຊິໄປກ່ອນຄືພານມອງ ແລ້ວກະພານທອງແທ້ ພານສັນຍາເນາະ. ກໍຊິຖ້າບ່າວສັນຍາມາແຕ່ບ້ານ ສ່ວນບ່າວແຫຼເອງກໍຊິຫວ່ານກ້າຖ້ານະທຸກຄົນ. ໄປຫວ່ານກ້າແຕ່ເດິກ ຟ້າວແລ້ວ ຟ້າວຂຶ້ນພູໄປຫາຄົວແລນນຳທີມງານນະ ທີມງານ. ສາຍຂາດ ຕິດເປັນທີ່ຮຽບຮ້ອຍນະ ຈາກແປງໃສ່ສາຍໃໝ່ຫຍັງໃໝ່ທຸກຄົນ. ມີແຕ່ຫາໄມ້ຄ້ຳ ແລ້ວກະໄປເບິ່ງນ້ຳທາງນັ້ນ ກຽມໄຖນາຫວ່ານກ້າ ຈັດສວຍເນາະທຸກຄົນເນາະ. ມາແລ້ວ ໂປມນ້ຳຂຶ້ນມາເປັນທີ່ຮຽບຮ້ອຍ ນອນໄດ້ ແຕ່ວ່າຍັງ ນີ້ເຂົ້າເມັດນ້ອຍໆ ໄດ້ຍິນແຕ່ເຂົາວ່າຫອມ ເຮັດເຂົ້າເໝົາເຮັດຫຍັງກະແຊບ ກໍເລີຍໄປຂໍເພິ່ນມານະ ໄປເອົາແນວ ເພິ່ນກໍໃຫ້ມາຢູ່ຖັງສີໜຶ່ງ ກໍຊິມາລອງໃສ່. ວ່າຕົກໄປກ່ອນ ກໍຊິຍາວຢູ່ທຸກຄົນ ປະມານນີ້ ນີ້ຄືບໍ່ທັນໄດ້ໃສ່ປຸ໋ຍໃສ່ຫຍັງເນາະທຸກຄົນ ປະມານ 13-14 ວັນກໍຄືຊິໄດ້ດຳເນາະ ອີກ 13 ວັນຂ້າງໜ້ານະທຸກຄົນ. ຕອນນີ້ກໍຕຽມຂອງເປັນທີ່ຮຽບຮ້ອຍເນາະ ຊິຍ່າງອອກໄປຮັບອັນນັ້ນ ພານສັນຍາກັບພານທອງ ສ່ວນພານມອງເພິ່ນຊິຍ່າງກ່ອນເພິ່ນວ່າ. ໄປ ໄປພໍ້ກັນຢູ່ຫຼັງພູທຸກຄົນນະທຸກຄົນ. ຕອນນີ້ກໍພານທອງເພິ່ນມາຖ້າຢູ່ທາງເປັນທີ່ຮຽບຮ້ອຍເນາະ ແລ້ວເຮົາກໍຍ່າງໄປກັບນ້ອງໝາ ໄປຂຶ້ນລົດນຳເພິ່ນນະທຸກຄົນ. ໄປ ພານທອງນັ່ງຖ້າໄດ້ນີ້ ສະບາຍດີ ມາ ສະບາຍດີ ປີໜຶ່ງບໍ່ໄດ້ຮ່ວມທາງກັນນີ້. ພານໃໝ່ເພິ່ນກໍໄປບໍ່ນີ້ ສະບາຍດີ ໄປ. ຮອດເຮືອນພານໃຫຍ່ເປັນທີ່ຮຽບຮ້ອຍເນາະ ພານໃຫຍ່ເພິ່ນຄາຫວ່ານກ້ານະ ແມ່ນບໍ່ໄດ້ລົງ ພານໃຫຍ່ເພິ່ນລ້ຽງລີງຢູ່ເຮືອນເພິ່ນເດ້ທຸກຄົນ. ໄປ ໄປເບິ່ງເພິ່ນຫວ່ານກ້າ ພານໃຫຍ່ເພິ່ນກໍໂປມນ້ຳໜອງສາຄືກັນເດ້ທຸກຄົນ. ເອົ້າ ໃກ້ຊິແຫ້ງແລ້ວ ນ້ຳເພິ່ນກໍຊິ ແມ່ທັບວ່າໃສວ່າບໍ່ໄປ ທ່ານແມ່ທັບ ເພິ່ນຊິເລັ່ງສີດຢາ ເພິ່ນວ່າໃຫ້ມັນແລ້ວ. ໂອ້ ຊວນເພິ່ນວານນີ້ບໍ່ໄດ້ໄປນຳດອກ ເພິ່ນສີດຢາບໍ່ແລ້ວ ເພິ່ນວ່າ ວ່າເດ້ ຄຸມສີດຢາເບິດມື້ ເພິ່ນວ່າມື້ນີ້ຮະ ຊິໃຫ້ມັນແລ້ວ ຊິໃຫ້ມັນທັນຂ້ອຍ. ເຮົາກະຫວ່ານແລ້ວວ່າໄດ໋ ແລ້ວນະ ໄຕ່ໂຄມເວີຍ ໂອ້ຍ ໄຕ່ໂຄມເຮັດ ວ່າສ່ຽວໂຕມາ ພັນປ່າເດ້ ພັນປ່າໂທໄປບໍ່ຕອບ ລົງມາແລ້ວວານນີ້ ແລ່ນສີ່ໂຕກັບໝູນ້ອຍໂຕໜຶ່ງ. ໂອ້ ໂທໄປເວເພິ່ນຕອບ ຈະໄດ້ໃຫ້ຫວ່ານເຄິ່ງໜຶ່ງຄືກັນບໍ່? ເອີ ເອົ້າ ມື້ນັ້ນລູກຊາຍໂຕຫັ້ນ ຕັ້ງແຕ່ ພູດຄວາມແມ່ເຖົ້າສາມພູດຫັ້ນ ໄຖແລ້ວກະຄາດໄວ້ວ່າຊິເຮັດນາຫຍອດ ໂຕກໍຄິດວ່າຝົນຫ້າມຕິດ ຈະເປັນນາຫວ່ານຄືເກົ່າ ແມ່ນເຫຼືອໃຈເອີຍ. ຫວ່ານເອົາຊ້ຳ ແມ່ນບໍ່ໄດ້ໃສ່ເຄື່ອງຫຍອດ ຫວ່ານຄືຫວ່ານກະ ໄປກ່ອນກໍໄດ້ ຖ້າຢູ່ເທິງເອີຍ. ອັນນັ້ນ ຕອນກຳລັງເດີນທາງຂຶ້ນພູນະ ອອກຈາກເຮືອນພານໃຫຍ່ຮຽບຮ້ອຍ ປະມານເຈັດຄົນເນາະ ລອບນີ້. ໄປລຸ້ນນຳກັນທຸກຄົນວ່າເຮົາຊິໝານຫຼືບໍ່ໝານຢູ່ຫຼັງພູ. ທຸກຄົນ ພວກທີມງານເຮົາຍ່າງມາ ພານເປົາ ພານສັນຍາ ພານທອງ ສ່ວນພານເດືອນກັບມັນຍ່າງກ່ອນເນາະ ພານໝອງ. ຕອນນີ້ເຈັດຄົນເນາະ ນາຍພານ ຂຶ້ນລອບນີ້ເຈັດຄົນ. ແຍກທາງກັນບໍ່ເຮົາ? ແມ່ນ ແຍກທາງກ່ອນຊິໄປອັນ ຍູ້ລົດໃສ່ພານໝອງ ອີກຢ່າງກໍຊິໄປເອົາກະຈົງກະແຈໄປໃຫ້ເພິ່ນໃນນີ້ບໍ່? ແມ່ນໆ ພໍ້ກັນຢູ່ຖຽງນ້ອຍເນາະ ຄັນຊັ້ນເນາະ. ແມ່ນ ພໍ້ກັນຢູ່ຖຽງນານ້ອຍ ຊິພໍ້ໃນຫົນທາງອີກ ພວກເຈົ້າຂຶ້ນກ່ອນເດ້. ໂອເຄ ໂອເຄ ບໍ່ຄ່ອຍເພື່ອຊິຍູ້ລົດອີກ. ຜູ້ໃດຮອດກ່ອນກໍແມ່ນມາເຂົ້າຖ້າເນາະ. ໂອເຄ ພໍ້ກັນແນວນັ້ນ. ໂອເຄ ໄປ ໄປກ່ອນເດີ. ຊ່ອຍພານໝອງເພິ່ນວ່າ ແລ້ວກໍໄປແປງລົດ ອາໄຫຼ່ລົດເພິ່ນແດ່. ສ່ວນນາຍພານກໍຍ່າງກັບພານທອງກັບພານເປົາເພິ່ນ ກັບນ້ອງໝານະ. ໄປທຸກຄົນ ໄປພໍ້ກັນຢູ່ພຸ້ນແຫຼະ ຫຼັງພູ. ມາຮອດຕີນພູເປັນທີ່ຮຽບຮ້ອຍ ປະມານ 12 ໂມງກາງເວັນນະ ບືນພູຕອນ. ເອົາ ທຸກຄົນ ຕອນນີ້ຂຶ້ນມາໄດ້ຈັກໜ້ອຍໜຶ່ງ ຂຶ້ນພູແຕ່ເມື່ອຍແຮງ ໄດ້ຍ່າງເຊົາເມື່ອຍແລ້ວທຸກຄົນ ເພາະວ່າຂຶ້ນມາຕອນທ່ຽງນີ້ ແດດກໍຮ້ອນ ໄດ້ເຫື່ອໄດ້ແຮງລະ ບືນພູຕໍ່. ວ່າຫິວນ້ຳກໍເລີຍມາກິນນ້ຳຄຳ. ນີ້ຄືຖ້ຳແອທີ່ວ່າບ້ານຄຳເຕີຍເພິ່ນເອີ້ນນະທຸກຄົນ. ຂຶ້ນມານີ້ ເຮົາຊິລອດຖ້ຳນະທຸກຄົນ ທີ່ວ່າເພິ່ນເອີ້ນຖ້ຳແອ. ຖ້ຳນີ້ກໍເຢັນໆ ເສັ້ນທາງປະມານນີ້ນະທຸກຄົນ ລອງໃຕ້ຖ້ຳ. ມາຮອດນີ້ເຢັນຄືແອ ຄືເພິ່ນວ່າແຫຼະທຸກຄົນ. ມາແລ້ວກະມັນເຢັນ ຢາກຍ່າງກາຍ ຢາກນັ່ງເຊົາເມື່ອຍກ່ອນ. ຄົນລະນີ້ ຂຶ້ນມາຈັກຄົນລະ? ມານັບເບິ່ງ ນ້ອງໝາເທິງຂອງພານທອງ ຂອງພານທອງນີ້ສາມໂຕບໍ່ເຮີ້ຍ? ຂອງພານທອງນີ້ສອງ ຂອງພານແດງອີກໂຕໜຶ່ງ ເປັນສີ່ ແລ້ວຂອງພານໃຫຍ່ນີ້ມານຳອີກສາມເນາະ ເປັນເຈັດ ແລ້ວກະທີມງານໄປນຳກັນນີ້ກະເຈັດເດ້ທຸກຄົນ. ແຕ່ວ່າຍ່າງນີ້ສາມ ຍ່າງຮ່ວມກັບນ້ອງໝາ ສ່ວນພານເລີ່ມເຂົ້າຄົວແລ້ວທຸກຄົນ ແຕ່ວ່າຍັງບໍ່ພໍຫຍັງຢູ່. ດົງໃຫຍ່ຂອງບ້ານຄຳເຕີຍ ແລະ ຂອງພໍ່ສູງ. ໄປລຸ້ນນຳກັນ ນ້ອງໝາເຮົາກຳລັງເຂົ້າຄົວ ວ່າຊິພໍ້ຫຼືບໍ່ພໍ້ກ່ອນຮອດຖຽງນາ. ເພາະອັນນີ້ແຫຼະເປັນຂອງກິນເນາະ ກິນໝາກຕອງບັນເທົາໄປກ່ອນທຸກຄົນ. ກະຊາມຮອດໜອງນ້ຳຢູ່ລະຫາງນະ ຈັ່ງຊິກິນເຂົ້າ. ນີ້ຢູ່ດົງໝາກອືນະ ຍ່າງມານີ້ກະເກືອບຊົ່ວໂມງແລ້ວທຸກຄົນ ຍັງບໍ່ທັນລະຊອດຢູ່. ຍັງອີກປະມານ 10 ປາຍກວ່າກິໂລກະຄືຊິຮອດບ່ອນທີ່ພັກ ຄືຖຽງນ້ອຍເຮົາເນາະທຸກຄົນ. ນ້ຳກະເບິດເທົ່ານັ້ນງາມພຸ້ນ. ປ້າ ບັກນ້ຳ. ໂອ້ ບັກນ້ຳ. ທຸກຄົນ ປ່າ ທຸກຄົນ ປ່າຜັກນ້ຳອີ່ຫຼີນີ້ພຸ້ນ. ນີ້ແຕ່ງາມໆ. ເອົາຜັກນ້ຳເຮີ້ຍ ຜັກນ້ຳກິນກັບແຈ່ວກ່ອນ ເອົາເມືອກິນຢູ່ທັບນຳ. ທຸກຄົນ ປ່າ ຜັກນ້ຳ. ໂອ້ ທຸກຄົນ ເກັບດອນດຽວເບິດເທົ່ານັ້ນງາມ ຜັກນ້ຳທຸກຄົນ. ພຸ້ນ ວ້າ ແມ່ນມື້ເມືອນີ້ນາຍພານຊິເກັບຫຼາຍໆ ເມືອຝາກອັນນັ້ນ ຝາກລູກທາງບ້ານ ກິນກັບປົ່ນກົບປົ່ນປານີ້. ໂອ້ ເບິດເທົ່ານັ້ນຄັກທຸກຄົນເອີຍ. ເຂົ້າກະຫິວ ແຕ່ມາກິນນ້ຳໄດ້ ຢູ່ໃນລະຫາງໃຫຍ່ເນາະ. ໄປຕໍ່ທຸກຄົນ ຄົວເພື່ອຮອດຖຽງນ້ອຍ ແຕ່ວ່າມານຳທາງ ທາງຖ້ຳໂລງນະທຸກຄົນ ເພາະວ່າຈ່າຍຖ້ຳກະ ໜ້າຖ້ຳກະຢູ່ຫັ້ນເນາະ ຖ້ຳໂລງນະ ທີ່ວ່າໜອງແຕ້ ຫຼືວ່າໂພນສູງ ຫຼືວ່າບ້ານອື່ນໆເນາະ ເພິ່ນເອີ້ນຖ້ຳໂລງ ຖ້ຳໂລງ. ຢູ່ໜ້າຜາໂຕນີ້ລົງໄປກະຊິເປັນຖ້ຳໂລງນະທຸກຄົນ. ຂຶ້ນມານີ້ກະຊິປະມານນີ້ແຫຼະ. ທາງຫຼັງດ່ານກໍຊິເປັນຫີນແບບນີ້ ບ່ອນນີ້ຢູ່ງາມໆ ຝົນຕົກຟ້າລົງເຮົາກໍຊົນໄດ້ເດ້ຫີນ ຊິເປັນໜ້າຜາສູງທຸກຄົນ ຊິປະມານນີ້ລະທຸກຄົນ ລົງໄປໜ້າຜາ ແຕ່ວ່າຖ້ຳກໍຊິຢູ່ປະມານນັ້ນເນາະ ເພາະວ່າຖ້ຳໂລ່ງນະ ເພາະວ່າຫຼາຍໝູ່ບ້ານເຂົາເອີ້ນຖ້ຳໂລ່ງ ທາງນີ້ກໍຊິເປັນຫຼັງດ່ານຖ້ຳໂລ່ງ. ເອົາ ທຸກຄົນ ຕອນນີ້ເຮົາກໍມາຮອດດົງອາເລົາເປັນທີ່ຮຽບຮ້ອຍເນາະທຸກຄົນ ຫຼືວ່າເປັນດ່ານຍົນນະທຸກຄົນ ທີ່ເຂົາເອີ້ນກັນວ່າດ່ານຍົນເນາະ ຊິອອກປະມານນີ້ລະທຸກຄົນ. ນີ້ທຸກຄົນ ຖ້ຳກໍຊິປະມານນີ້ລະທຸກຄົນ ຖ້າຝົນຕົກຟ້າລົງເຮົາກໍຊິເຂົ້າຢູ່ໄດ້ນີ້ນະທຸກຄົນ ຫຼົບຟ້າຫຼົບຝົນຊົ່ວຄາວຫັ້ນນະ ປະມານນີ້ລະ ເພິ່ນເອີ້ນດ່ານຍົນເນາະ ເຮົາກໍຊິເຂົ້າໄປນອນແນວນີ້ລະ ລອດຄານເຂົ້າໄປນອນນະທຸກຄົນ ບໍ່ຖືວ່າຢືນອີ່ຫຍັງໄດ້ ແນວນີ້ລະ ແຕ່ວ່ານາຍພານເອງກໍເຄີຍເຂົ້າໄປນອນນະທຸກຄົນ ເຂົ້າໄປໃນນີ້ລະຄານເຂົ້າໄປນອນນະ ແຕ່ສ່ວນມັນຢູ່ກໍປະມານນັ້ນແຫຼະ ສ່ວນທີ່ວ່າມັນຄ້ຳເທົ່ານີ້ມັນກໍບໍ່ໄດ້ຄ້ຳນະ ແຕ່ຫີນຫັ້ນກໍຊິຫຼາຍຕັນຢູ່ເນາະທຸກຄົນ ກ້ອນຄວາມໃຫຍ່ ແລ່ນໃນດົງອາເລົາໄປເລື້ອຍໆນະທຸກຄົນ ສາມາດທ່ຽງໜ້ອຍຖືວ່າໝານໄປ ໄປລຸ້ນນຳກັນທຸກຄົນວ່າຊິໝານຫຼືບໍ່ໝານ. ເອົາ ທຸກຄົນ ຈັກອີ່ຫຍັງເຂົ້ານີ້ ໃໝ່ໆເລີຍ ຈົນເຫຼືອມນະຮູ ຊິເປີດເບິ່ງຈັກວ່າມີອີ່ຫຍັງຢູ່ໃນເນາະ ໃໝ່ໆ ຈັກມີຢູ່ ສ່ອງເບິ່ງນຳກັນທຸກຄົນ. ໂອ້ ມັນອອກໄປແລ້ວທຸກຄົນ ບໍ່ເຫັນ ບໍ່ມີຫຍັງນະທຸກຄົນ ຢ້ານວ່າມັນເຂົ້າຊົ່ວຄາວ ເຂົ້າກິນປວກກິນຫຍັງມັນໄປນະ. ເຮົາໄປລຸ້ນເບິ່ງແລ່ນເພື່ອຊິຮອດຖຽງນານ້ອຍນະ ເພື່ອວ່າພໍ້ຈັກໂຕຈັກໃດ ທຸກຄົນ ໂອ້ ມັນໂລນຫຼາຍ ມີແຕ່ຕອງ ເຫັນບໍ່ ມີແຕ່ຕອງ ຈັກຊິຫວານບໍ່ຫວານ ນາຍພານກໍຊິເກັບໄປ ຢູ່ເທິງພຸ້ນທຸກຄົນ ແລ່ນໂຕບັກໃຫຍ່ມາເລີຍທຸກຄົນ ຊ່ຳແຂນນີ້ ໄລ່ແລ່ນຂຶ້ນ ທອງເຫຼືອງໄລ່ແລ່ນຂຶ້ນໄປ ກົກງິ້ວ ງິ້ວໜາມຊ້ຳ ຂຶ້ນຈັ່ງໃດ ແນວຫາວິທີເອົາ. ທຸກຄົນ ຢູ່ເທິງບໍ່ໄດ້ ເຮົາຊູມໄດ້ຊ່ຳນີ້ເນາະ ຝົນແລ້ງກໍໂຕບັກໃຫຍ່ມາເລີຍທຸກຄົນ ເອົາມາ ມັນຂຶ້ນໃຫຍ່ ໂຕທີສອງນະທຸກຄົນ ໂຕທີສອງນະຂອງມື້ນີ້ ເພາະວ່າເຮົາພໍ້ຢູ່ດົງອື່ນໂຕນ້ອຍເນາະ ແຕ່ໂຕນີ້ຖືວ່າໃຫຍ່ຢູ່ທຸກຄົນ ປະມານໂລປາຍໆນະທຸກຄົນ ໂລຂີດໜຶ່ງ. ທຸກຄົນ ເຮົາເມືອຖຽງນ້ອຍເຮົາກ່ອນ ເມືອຫາເບິ່ງອີ່ຫຍັງຂອງມາທີ່ຊິມາເອົາມັນໄດ້ນະທຸກຄົນ. ຕອນນີ້ນາຍພານກະຄືວ່ານະທຸກຄົນ ນາຍພານກະບໍ່ມີຫຍັງມາ ແຕ່ວ່າແລ່ນຂຶ້ນກົກໄມ້ໂຕທີສອງນະ ທີ່ວ່າເຫັນມານີ້ ກ່ອນຫາຖຽງນ້ອຍ ເຮົາໄປຖຽງນ້ອຍກ່ອນທຸກຄົນ ໄປຫາເອົາກະບັງອີ່ຫຍັງມາເຮັດນຳ. ທຸກຄົນ ຕອນນີ້ເຮົາກະອອກຈາກຖຽງນ້ອຍນະ ຊິໄປເບິ່ງແລ່ນໂຕວ່າໝາໄລ່ຂຶ້ນນະທຸກຄົນ ໝາໄລ່ຂຶ້ນກົກໄມ້ ເຮົາຊິໄປເບິ່ງແລ່ນ ຖ້າໝານກະຊິໄດ້ມາກິນແລງນະ ຖ້າວ່າບໍ່ໝານກະເຮົາມີຜັກໜາມສຳລອງມື້ນີ້ນະ ໄປທຸກຄົນ ເພາະວ່າລົງມາແລ່ນມັນກຳລັງລົງມາຫາເຫງົ້າ ລົງຫາຕົ້ນລຳນະ ຕອນນີ້ມັນຂຶ້ນໃໝ່ ນາຍພານເພາະວ່າມັນຂຶ້ນຄືນ ມັນເຫັນແລ້ວມັນຂຶ້ນຄືນນະ ເກືອບບໍ່ທັນທຸກຄົນ ໄປລຸ້ນແລ່ນນະ ພານມອງກັບພານເດືອນນະທຸກຄົນ ເພາະວ່າພານເດືອນຍິງໄປລະບາດໜຶ່ງ ຖ້າແຕ່ພານມອງເບິ່ງ ເອົາ ສອງສ່ຽວຊິແກ້ມື ຖ້າເບິ່ງທຸກຄົນ ຮະ ຖືກແລ້ວທຸກຄົນ ລອດ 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 ໄປ ມັນລອດ ມັນລອດ ໂອ້ໂຫ ບໍ່ຕົກກໍແມ່ນວ່າຍັງຊິຄ້າງຕໍ່ທຸກຄົນ ຝົນໄປຕໍ່ແລ້ວ. ໂອ້ ທຸກຄົນ ພານມອງຊິຍິງອີກບາດທີສອງ ລວມແລ້ວເປັນຫ້າບາດນະທຸກຄົນ ລອບນີ້ ສາມນະທຸກຄົນ ຍັງຄືເກົ່າ ບໍ່ໄກ ໄປລະເກົ້າບາດ ຈົນມືດຈົນຄ່ຳແລ້ວເດ້ ມືດ ໂອ້ ພານມອງຢູ່ປາຍໄມ້ພຸ້ນ ຂຶ້ນໄປຍິງ ຈົນໃສ່ຊິໄຕ່ໂຄມຍິງຢູ່ ກະແລ່ນໂຕນີ້ ຈັກຊິໄດ້ບໍ່ໄດ້ນະທຸກຄົນ. ພານມອງຂຶ້ນໄປຍິງໄດ້ລົງມາເປັນທີ່ຮຽບຮ້ອຍ ອາຫານແລງເຮົານີ້ ຖືວ່າໝານແລ້ວທຸກຄົນ. ແຕ້ມແລກຂອງມື້ນີ້ພຸ້ນ ພານມອງບໍ່ທັນລົງແຕ່ປາຍໄມ້ພຸ້ນເດ້ທຸກຄົນ ພຸ້ນ ຂຶ້ນໄປ ຄັນບໍ່ຂຶ້ນໃນກົກໄມ້ກະຄືຊິບໍ່ໄດ້ນະທຸກຄົນ ພຸ້ນ ງຸ້ມມືດລົງມາແຕ່ປາຍໄມ້ພຸ້ນ. ສ່ວນນີ້ກະຮຽບຮ້ອຍທຸກຄົນ ໂອ້ຍ ພໍດີກຳລັງແຊບຊ່ຳນີ້ທຸກຄົນ. ເຮົາມີຜັກໜາມມານຳນະ. ໄປ ອາຫານແລງເຮົາມື້ນີ້. ໄປທຸກຄົນ ເມືອໄດ້ບາດນີ້ ເມືອຖຽງນ້ອຍເຮົາ ຂອງມື້ນີ້. ໄປ ໄປ ເຮົາຂຶ້ນມາແຕ່ບ້ານກໍໄດ້ແຕ້ມແລກຄືໂຕນີ້ແຫຼະທຸກຄົນ. ທຸກຄົນ ຕອນນີ້ເຮົາກະມາຮອດຖຽງເປັນທີ່ຮຽບຮ້ອຍນະ ຫຼັງຈາກຍິງແລ່ນກັບພັນມອງມາບາງຢ່າງ. ມາທາງນີ້ກະພັນທອງກັບພັນສັນຍາກັບອັນໜຶ່ງ ກໍໄດ້ທອກນ້ອຍມາໂຕໜຶ່ງ. ນີ້ ອາຫານແລງຂອງມື້ແລກກໍໄດ້ສອງແຕ້ມເນາະທຸກຄົນ. ໃນບາດດຽວກໍຖືກ ຄັນມັນບໍ່ຕົກ. ນີ້ທຸກຄົນ ສາມນີ້ດິ ທອກນ້ອຍ ຍິງກັບ ບາດແລກກໍຖືກແລ້ວຍິງ ແຕ່ມັນບໍ່ຕົກ ກໍຊ້ຳ ພໍດີລວມໄດ້ 10 ປາຍ ສາມບາດ ຖືກເບິດສາມ. ສ່ວນນີ້ຫັ້ນ ບໍ່ຖືກ ພັນແຫຼກັບພັນເດືອນກັບພັນມອງໄດ້ມານະ ໄປພາກັນໄປຖາມແຕ່ເວັນຈົນໄຕ່ໂຄມມາ. 10 ບາດເປັນໄງພັນ? 11. ໂອ້ 11 ບາດແຕ່ຖືກ. ອ່ະ ມານແຫຼະ. ແກງຫອຍມື້ເຊົ້າ ຕອນເຊົ້າກໍໄປຄົວເລີຍ. ເອົາໄວ້ກິນຕອນເຊົ້າບໍ່ແລງ? ແມ່ນ. ແຕ່ເຜົາໄວ້ເນາະ ຫຼືວ່າບໍ່ໄດ້ເຜົາ? ເຜົາໄວ້ ເຜົາໄວ້ແລ້ວ. ເຂົາຊິເຜົາດອກເນາະ. ແລງເນາະທຸກຄົນ ຖືວ່າເຮົາກໍໝານອີກຕາມເຄີຍ. ສ່ວນແລ່ນນີ້ກະວ່າຊິເຜົາໄວ້ກິນຕອນເຊົ້ານະທຸກຄົນ ເຜົາໄວ້ແກງຕອນເຊົ້າ ພໍໄດ້ໄປຂົ້ວໄປຫຍັງນະທຸກຄົນ. ຕອນນີ້ກະນີ້ແຫຼະເມນູແລງ ຄືເຮົາກິນໝູນະທຸກຄົນ. ສ່ວນນາຍພານນີ້ເຜົາແຕ່ເຮັດກິນຫັ້ນຊິເປັນພັນທອງ. ເຫັນບໍ່? ເຈົ້າບໍ່ໄດ້ພຶດເບິ່ງບໍ່? ຂ້ອຍບໍ່ເຄີຍໃສ່ຈັກເທື່ອຂ້ອຍ. ເຈົ້າພັກແລ້ວກໍຂ້ອຍຊິພັກ. ເອົາທຸກຄົນ ນີ້ຄືໃສ່ຮຽບຮ້ອຍນະ ຕົ້ມໝູຖ້າພັນທອງເພິ່ນປຸງຈັກໜ່ອຍກະຊິໄດ້ກິນອາຫານແລງມື້ນີ້. ແມ່ນເບິດສອງຖົງເລີຍພີ່ນ້ອງ. ນີ້ແຫຼະ ເອົາມາຫຼາຍ ໃສ່ຫຼາຍໆເດ້ ເຂົາຈັ່ງວ່າແຊບ. ໃສ່ຫຼາຍນີ້ ປາຢາກຂ້າຢາກໂດນເດ້. ນີ້ຕົ້ມໝູພັນທອງເພິ່ນຕົ້ມນະ ເພິ່ນກ້ອຍແຈ່ວບີພ້ອມເດ້ທຸກຄົນ. ເບິ່ງ ໂອ້ ແຊບໆໆ ທຸກຄົນ. ນີ້ທຸກຄົນ ຕອນນີ້ຄືທີມງານເຮົາມາຄົບໄວ້ໄດ້ນີ້ ກຳລັງຊິກິນເຂົ້າ ແຕ່ວ່າຝົນກໍຊິໄລ່ໄດ້ມາ ແລ້ວຝົນກໍມາມື້ນີ້ ຖືວ່າໂຊກດີນະມື້ນີ້. ມາ ມາທຸກຄົນກິນເຂົ້າຮຽບຮ້ອຍ ໂອ້ ຕົ້ມໝູເຕັມຖ້ວຍ ກິນມາມື້ແລກກໍໝານຄືເກົ່າທຸກຄົນ ອາຫານ ເອົາ ເອົາ ຈ້ຳໆ ນາຍພານ ຈ້ຳໆ ຈ້ຳແດ່ ຈ້ຳບໍ່ທັນ. ມາທຸກຄົນ ມາກິນເຂົ້າກິນນ້ຳນຳກັນຕອນແລງ ມື້ວັນແລກຂຶ້ນມານີ້ກະໝານເລີຍໄດ໋ນີ້ ຕົ້ມໝາກເວີນ້ອຍພຸ້ນເຕັມຖ້ວຍອາຍະ. ທີມງານເຮົາກະເຈັດຄົນນີ້ແຫຼະ ຄືບໍ່ ນາງພັນທອງເຮົາ ພັນທອງ ພັນລຸງ ພັນເປົາ ພັນມອງ ພັນເດືອນ ແລ້ວກະບ່າວສັນຍາເນາະ ເພິ່ນມາຮ່ວມທີມໃນມື້ນີ້ກະ ພາເຂົ້າເຮົາງາມຄືເກົ່າເນາະ ມາຮອດມື້ແລກກະຂອງກິນເຮົາພຽບນະ. ສ່ວນແລ່ນເພິ່ນກະຊິໄວ້ກິນຕອນເຊົ້ານະທຸກຄົນນະ. ວ້າ ແຊບອີ່ຫຼີທຸກຄົນນະ. ຂໍກິນເຂົ້າກ່ອນເດີຕອນນີ້. ເຮົາໄປ ເຮົາໄດ້ທຳ ເຮົາທຳມັນໄກດີ ແລ້ວເຮົາຜ່ານມາເຮົາ ໂອ້ ພັນທອງຕົ້ມຄັກຢູ່ໄດ໋ເນາະ ພັນທອງເນາະ ທຳຢູ່ຕົ້ມກົບເນາະ ເຕັມຕອງບໍ່ມາສ່ຽວເຈົ້າ ໄວ້ນີ້ ເອົາບໍ່ ໃຫຍ່ຂຶ້ນມາເປັນທ່ານປະທານ ຂົ້ວແລ່ນໄວ້ແກງມື້ອື່ນເຊົ້າ ພັນມອງເພິ່ນຂົ້ວ ເບິ່ງຊິຊີມ ເອົາ ຊີມ ຊີມ. ທຸກຄົນ ມາແລ້ວ ມາແລ້ວ ຂໍກ່າວຄຳວ່າ ຂອບໃຈມາຍັງທຸກໆຄົນທີ່ເຂົ້າມາເບິ່ງມາຊົມຄລິບບ່າວແຫຼນະ ແຕ່ຕົ້ນຈົນຈົບ. ຝາກກົດຕິດຕາມ ແລະ ກົດ ກ່າວຄຳວ່າສະບາຍດີ.